ນີ້ເຮົາກໍມາເລືອກດິນ ຊິໄປເຮັດສະໜວນແລດເຕົາເນາະ ຕອນນີ້. ນີ້ເນາະ ທີ່ດິນທີ່ເຮົາຈະເອົາ ຄ່ອນຂ້າງຢູ່ເລິກ. ຈົກລອງເບິ່ງບໍ່ ຈັ່ງຊິໄດ້ຮູ້. ມັນໄດ້ດິນແບບນີ້ ເນາະ. ໄປຈົກຂຶ້ນມາແລ້ວໂຟກັສນິດໜຶ່ງນະ ຂໍໂທດເດີ ຂໍໂທດ. ມັນກໍຈະໜຽວໆ ແລ້ວກໍອັນນັ້ນ ອົມນ້ຳແບບນີ້ຊິ. ເອົາ ຄົນລະຫົກກອງນະ. ຍັງຫົກທີ່ເລີຍນະ. ມາຫຍັງ? ມາອັນນີ້ເນາະ ມາເອົາທີ່ດິນໄປສະໜວນ ອັນນັ້ນ ແລດເຕົາ. ສະໜວນກັນຄວາມຮ້ອນ. ແມ່ນໆ. ເຮົາຈະໃຊ້ລັກສະນະດິນແບບໃດນະນີ້? ລັກສະນະດິນທີ່ວ່າເຮົາຈະເອົາໄປເຮັດສະໜວນ ຈະເປັນດິນຕົມ ດິນຂີ້ຕົມ ດິນດຳໆ. ດິນຂີ້ຕົມ ຕົມໜຽວໆເນາະ. ແມ່ນ ລັກສະນະດິນບົ່ມນ້ຳໄວ້ດົນ. ເບິ່ງ ໄປລອງເບິ່ງ. ແລ້ວອ້າຍງົມນີ້ໄດ້ ນວດຢູ່ຄຸຫັ້ນກໍໄດ້ ນວດແລ້ວກໍໃຈຂີ້ເຫຍື້ອອອກຫັ້ນແມ່. ມັນຈະມີຂີ້ດິນນິດໜຶ່ງເນາະ ເຮົາຈະມາງົມໆ ເຫັນໂຕອຽນເນາະ ໂຕອຽນ. ນັ້ນແຫຼະ ແຕ່ບໍ່ແມ່ນ ອັນມັນກະເປື້ອນ ອັນດິນເຮົາ ມັນບໍ່ໄດ້. ງົມ. ນີ້ຈົກແມ່ ຈົກບ່ອນບຸນມີຈົກ. ໂອ້ ພໍດີຢູ່. ສະຫວັດດີອາຈານ. ມາຖ່າຍອັນວິທີການເຮັດສະໜວນນີ້ນີ້. ມື້ນີ້ບໍ່ໄປຫ້ອງການຫວາ? ດິນແບບນີ້ ນັ້ນແຫຼະ ມັນຈະບໍ່ດຳ ເພາະວ່າດິນມັນບໍ່ດຳ. ໂອເຄ ມາ ນວດກ່ອນເນາະ ນວດກ່ອນເນາະ. ນີ້ ເຫັນໂຕອຽນ ເຫັນໂຕອຽນເດີ. ແລ້ວລະບໍ່ນີ້ ປະມານນີ້ ເນາະ. ບາດນີ້ຂັ້ນຕອນຕໍ່ໄປ ເຮົາກໍຈະນຳໄປປະສົມແກບເນາະ ບາດນີ້ເນາະ. ແມ່ນແລ້ວ ເນາະ ໄປບາດນີ້ ໄປກັນເລີຍ ນຳໄປປະສົມແກບອັນນີ້. ຫຼັງຈາກເຮົານວດດິນໄດ້ທີ່ແລ້ວເນາະ ເຮົາກໍຈະນຳໄປອັນປະສົມແກບດຳທີ່ເຮົາຕຳໄວ້ນີ້. ໂອເຄ ເນາະ ດິນທີ່ເຮົາໄດ້ມາປະມານນີ້ ປະລິມານເນາະ ນີ້ກໍຄືເພິ່ນວ່າຫ້າຖ້ວຍນ້ອຍເນາະ. ບໍ່ ມັນຂຶ້ນກັບນັ້ນ ສົມມຸດວ່າເຮົາໃສ່ໂຕນີ້ເນາະ ໂຕນີ້ກໍຕ້ອງຫ້າ ດິນກໍສອງ ໜຶ່ງເຄິ່ງເນາະ ຫຼືວ່າສອງກໍໄດ້. ມັນຈະເປັນແບບລັກສະນະແບບນີ້. ມັນບໍ່ແມ່ນວ່າຂຶ້ນກັບໜ້ອຍກັບໜ້ອຍແບບນີ້ ບໍ່ແມ່ນ. ອັນນີ້ເຮົາໃສ່ຈຳນວນໜ້ອຍກໍເລີຍໃສ່ໂຕນີ້. ແຕ່ມັນຈຳນວນຫຼາຍເຮົາກໍໃສ່ຂະໜາດທີ່ໃຫຍ່ຂຶ້ນ ມັນຈະໄວເນາະ. ສາມເນາະ. ສີ່ແມ່ນບໍ່? ຫ້າ. ຕໍ່ໄປບາດນີ້ ຄັນບໍ່ຢາກໃຫ້ມັນມີແກັບຫຼາຍ ຊິກໍໃສ່ສອງເລີຍ. ຟອງແບບນີ້ເນາະ. ຳນວນໜ້ອຍທຸກຄົນ ເຮັດຈຳນວນໜ້ອຍ. ຈຳນວນຫຼາຍເຮົາຍັງບໍ່ໄດ້ທົດລອງເທື່ອ. ເຮົາໃສ່ຈຳນວນໜ້ອຍກ່ອນ ສອງເນາະ. ຄົນ ຄົນໃຫ້ມັນເຂົ້າກັນບາດນີ້ເນາະ. ປະມານນີ້ເນາະ ດຳ ແລ້ວໄດ້ປະມານນີ້ ເຮົາກໍນຳໄປຕໍ່ເລີຍເນາະ. ວິທີການລຽດເດ້ບາດນີ້. ເຮົາລຽດຂຶ້ນຜູ້ດຽວບໍ່ໄດ້ບໍ່? ຕ້ອງໄດ້ເຕີມມັນກ່ອນບໍ່? ງາມ ຄືເຮົາກໍຕ້ອງແບບປະນີປະນອມມັນໜ້ອຍໜຶ່ງ ຢ່າໃຫ້ມັນງາມ. ຄັນເຮົາຟ້າວຊິກໍຕ້ອງແບບຈວດໆ ຄືອ້າຍວ່າຫັ້ນແຫຼະ ກໍມີຊ່ວງຟ້າວຢູ່ ເຮັດແນວນັ້ນແຫຼະ. ໂທດ ກໍອອກມາຊິກໍ ປະມານນີ້. ກໍດຳດີຢູ່ເນາະ. ໂອເຄ ລະ ເດັດເລີຍ. ເກັບຄວາມລະອຽດໜ້ອຍໜຶ່ງເນາະ. ສັງເກດເບິ່ງດູເປັນແນວໃດຫັ້ນ ໂອເຄຢູ່ບໍ່? ໂອເຄຢູ່. ຖືວ່າເສັດສົມບູນເນາະ ຂັ້ນຕອນ. ໂອເຄ.